ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດທຸກໆຄົນເດີຈ້າ. ສະບາຍດີຕອນແລງພີ່ນ້ອງ. ຕອນນີ້ກະມືດຝົນ ຝົນຕົກລິນຢູ່ພີ່ນ້ອງ ເບິ່ງແມ. ໂອ້ຍ ກະເປີດຄລິບມາມື້ນີ້ກະຢູ່ເຮືອນອ້າຍກຸ້ງເດີພີ່ນ້ອງ. ກະມານອນຕັ້ງແຕ່ມື້ຄືນນີ້ພຸ້ນແຫຼະ ວ່າຊິຖ່າຍຕັ້ງແຕ່ມື້ເຊົ້ານີ້ ແຕ່ວ່າຝົນຕົກເອົາແທ້ເອົາວ່າ ຫາກະຄ່ອຍໆຊາໄປ. ເບິ່ງພີ່ນ້ອງ ບັນຍາກາດຢູ່ໜ້າບ້ານ ອາກາດດີໆ ພີ່ນ້ອງ. ເບິ່ງ ຢູ່ໜ້າບ້ານອ້າຍກຸ້ງກະເປັນໄຮ່ນາພີ່ນ້ອງ ໄຮ່ນາຖຽງນາ. ເບິ່ງ ດັງໄຟຢູ່ກອງຕະລ່າງຢູ່ຖຽງ ຄ້າຍໆແບບຢູ່ໄຮ່ຢູ່ນາເລີຍພີ່ນ້ອງເອີຍ ຄັກອີ່ຫຼີ. ນ້ອງພອນກະດົນໆ ແລ້ວພີ່ນ້ອງ ບໍ່ໄດ້ເຫັນບັນຍາກາດແບບນີ້. ຝົນຕົກລິນ ກະມີນ້າບ່າວນ້າສາວເພິ່ນມາເບິ່ງເນາະ. ກະມື້ເຊົ້ານີ້ກະມີພໍ່ເຖົ້າກະມາ ກະສອງສາມຄົນພຸ້ນແຫຼະ. ກະມື້ນີ້ນະ ເອື້ອຍມິງເພິ່ນບໍ່ຢູ່ພີ່ນ້ອງ ນ້ອງອານົນກະບໍ່ຢູ່ ເພາະວ່າມື້ນີ້ເຮັດບຸນໃຫ້ພໍ່ຂອງເອື້ອຍມິງ ມື້ອື່ນແມ່ນໃສ່ບາດ. ນ້ອງພອນກັບອີ່ແມ່ນະມານອນແຕ່ມື້ຄືນນີ້ ແລ້ວກະອີ່ພໍ່ກະມື້ນີ້ເພິ່ນກະໄປບຸນຢູ່ເຮືອນພໍ່ເອື້ອຍມິງຫັ້ນແຫຼະ. ນ້ອງເອີຍ ບັນຍາກາດໂຄດດີເລີຍ. ນ້ອງພອນນະວ່າແທ້ເດ້ ນ້ອງພອນບໍ່ເຄີຍມານອນເຮືອນອ້າຍກຸ້ງຈັກເທື່ອ ມີແຕ່ມາຫຼິ້ນຕອນເຊົ້າຫຍັງຊີ້ນະ ຕອນຢູ່ບ້ານກະ ຫາກະຊິມານອນມື້ຄືນນີ້ ກະຄັກພີ່ນ້ອງເອີຍ ຮູ້ສຶກບັນຍາກາດກະດີ ແລ້ວກະເສຍຢ່າງດຽວພີ່ນ້ອງ ຫຼັງຄາເຮືອນອ້າຍກຸ້ງທາງໃນນະ ຫຼັງຄາເພິ່ນຮົ່ວ ມື້ຄືນນີ້ນ້ອງພອນນອນ ແລ້ວກະນ້ຳນະຢາດຕົບໆໆລົງມາ. ງົວຄວາຍກິນຫຍ້າ ໄກ່ອ້າຍກຸ້ງກະຫຼາຍໆ ພີ່ນ້ອງ ໄກ່ຢູ່ຫຼັງບ້ານ ຄອກໄກ່ ດິນເພິ່ນກະກວ້າງຂວາງເລີຍພີ່ນ້ອງເອີຍ ໄກ່ເຍອະ. ດຽວນ້ອງພອນຊິພາເຂົ້າໄປໃນ ກະມື້ນີ້ນະ ອີ່ແມ່ວ່າຊິຜູກແຂນໃຫ້ກຸ້ງ ມີນ້າບ່າວນ້າສາວແດ່ຊີ້ນະ ກະຜູກແຂນແບບຜູ້ໃດຢາກຜູກຫຍັງກະຜູກຊີ້ນະ ໃຫ້ດີໃຫ້ເຊົາໄວໆເນາະ ຄ້າຍໆແບບເອີ້ນຂວັນຫຍັງຊີ້ນະ ຄັນແມ່ນບ້ານເຮົາ. ໄປພີ່ນ້ອງ ດຽວຊິພາເຂົ້າໄປທາງໃນ. ແລ້ວກະຜູກແຂນມື້ນີ້ກະມີອ້າຍກັ້ງ ເພິ່ນກະໂອນເງິນມາໃຫ້ເນາະ ໂອນມາໃຫ້ທາງນ້ອງພອນ ໃຫ້ນ້ອງພອນໄປເອົາເງິນມາຊ່ອຍອ້າຍກຸ້ງ ກະຊິຜູກແຂນໃຫ້ເພິ່ນຫັ້ນແຫຼະ ແລ້ວກະເງິນອ້າຍກັ້ງກັບນ້ອງພອນອອກກັນພີ່ນ້ອງ ຊ່ອຍອ້າຍ ກະຄ່າຍົມຄ່າຢານັ້ນນີ້ແຫຼະ ເພາະເພິ່ນກະເບິດໄປຫຼາຍແລ້ວ ແລ້ວກະຍັງວ່າແລ້ວບຸນຢູ່ເຮືອນເອື້ອຍມິງຫັ້ນ ຊິພາກັນໄປໂຮງໝໍພີ່ນ້ອງ ເພາະວ່າຊິໄປກະເອື້ອຍມິງເພິ່ນຍັງຄາວຽກຫຼາຍຢ່າງຊີ້ນະ ກະເລີຍວ່າ ຖ້າກ່ອນ ພາໄປພ້ອມກັນ ເມຍເພິ່ນ ລູກເມຍເພິ່ນ. ໄປພີ່ນ້ອງ ດຽວນ້ອງພອນພາເຂົ້າໄປທາງໃນ. ເບິ່ງພີ່ນ້ອງ ນ້າບ່າວນ້າສາວ ກ້ອງນ້ອງພອນກະມົວໆ ກ້ອງຫຼັງພີ່ນ້ອງ ກ້ອງຫຼັງແຕກ. ໂອ້ຍ ແມ່ແຍ່ງແຫວນ ແມ່. ສະບາຍດີພີ່ນ້ອງ ສະບາຍດີ. ນ້າບ່າວນ້າສາວມາເບິ່ງພີ່ນ້ອງ ມາຢ້ຽມຄົນປ່ວຍ. ເປັນແນວໃດແຫຼະອາການອ້າຍກຸ້ງ ໄຄຂຶ້ນຢູ່ບໍ່? ໄຄຂຶ້ນຢູ່ ເບົາຢູ່ຫຼາຍເຕີບ ເບົາຫຼາຍເຕີບ. ເບິ່ງພີ່ນ້ອງ ອ້າຍກຸ້ງ ແຕ່ກີ້ນະບໍ່ໄດ້ເຫຼືອງປານນີ້ເນາະ ເບິ່ງສັງເກດ ຫຼາຍຄົນກໍໜ້າຈະເຫັນອ້າຍກຸ້ງນະ ດຽວນີ້ເຫຼືອງ ຕາກໍເຫຼືອງ ຈ່ອຍອີກ. ຍັງຫຼໍ່ຢູ່. ນ້ຳໜັກລົງ 7-8 ໂລ. ນ້ຳໜັກ ນ້ຳໜັກລົງ 7-8 ໂລພຸ້ນນະພີ່ນ້ອງ. ແມ່ນ ແຕ່ກີ້ອວບໜ້ອຍກຸ້ງນະເນາະ. ແຕ່ກີ້ ນ້ຳໜັກລົງ 8 ໂລ. ນ້ຳໜັກມັນລົງຄູ່ມື້ 4 ອາທິດນີ້ ນ້ຳໜັກມັນລົງໄວນະ ເມື່ອຍ ແປັບດຽວນະ. ລົງວາບໆເລີຍເນາະ. ເຮັດຫຍັງແມ່ມື້ນີ້? ຜູກແຂນອ້າຍກຸ້ງເນາະ. ຜູກແຂນເອົາ ເອົາເນາະ ຜູກແຂນ ແລ້ວນ້ອງມາເບິ່ງ ຜູກແຂນເອົາ ຜູກແຂນເອົາອ້າຍກຸ້ງກ່ອນເດີບັດນີ້ນະ. ຜູກແຂນໃຫ້ດີໃຫ້ເຊົາຊະ. ພີ່ນ້ອງ ກະຊິມາຜູກແຂນໃຫ້ອ້າຍກຸ້ງ. ອັນນີ້ແມ່ນເງິນນ້ອງພອນກັບອ້າຍກັ້ງເນາະ. ນ້ອງກັບອ້າຍ ອ້າຍກັ້ງ ອ້າຍຜູ້ກາງນະພີ່ນ້ອງ ຊ່ອຍອ້າຍ. ຂາດລາຂາດການມາ ອ້າຍຜູ້ຊ່ວຍ ຂາດການມາຫາ ມາຫາອ້າຍ. ກະບໍ່ຄິດວ່າອ້າຍຊິເປັນຂະໜາດນີ້ພີ່ນ້ອງ. ນ້ອງພອນກະຢຸດວຽກແລ້ວກະຟ້າວມາເລີຍ ເກັບເຄື່ອງມາເລີຍ. ໂອ້ຍ ລົງໝົດໜ້າຕາ. ຕາເຫຼືອງໆ ພີ່ນ້ອງ ເບິ່ງໃກ້ໆ ເຫຼືອງ. ເນາະ. ມັນແຫຼວ ມັນແຫຼວ. ເອົາຜູກແຂນເອົາມາ ອ່ະ ເຂົ້າມາ ເວົ້າເລີຍ ເຮົາບໍ່ເປັນເນາະ. ເວົ້າໄດ້ ເຮົາເວົ້າໄດ້ບໍ່ເປັນ. ຈັບບໍ່ກັນ. ເຊົາ ເຊົາ ເຊົາເດີ ເດີ ເດີ ອ້າວ ເຈັບໄຂ້ໃຫ້ດີໃຫ້ເຊົາເດີ ນ້ອງກໍບືນມາແຕ່ວຽງມາຫາອ້າຍແຕ່ ໃຫ້ດີໃຫ້ເຊົາ ເຈັບປ່ວຍ ເຂົ້າກິນນ້ຳແຊບ ແຊບ ຢູ່ສະປາດຂາດກະຖື ຫາຍວັນຫາຍຄືນ ຢາກດີແລ້ວ ຢາກໄປເລາະແລ້ວ ເມື່ອຍ ນອນໄດ້ນະ ເມື່ອຍ ນອນເປັນສອງອາທິດແລ້ວ ຢູ່ບໍ່ດຽວ. ມາ ມາເດີ ດີແຮງ ເຂົ້າກິນນ້ຳໄດ້ ເຊົາລົມໄຂ້ເຊົາເຈັບ ຂະຫຍາດຫຼອກຕາ ເຊົາໄວໆເດີ ສຸກບໍ່ໃຫຍ່ເດ້. ແມ່ຜູກຫຼາຍເດ້ແມ່. ຜູກຫຼາຍໂລດ ມາກິນເລີຍ ດີໆ ຂະຫຍາດຫຼອກຕາໃຫ້ດີ ເຈັບປ່ວຍ ໃຫ້ຫັນໃຫ້ມັງ ຫັນໃຫ້ມັງ ຊະບໍ່ໃຫ້ມັນເຫຼືອງຫຼາ ບໍ່ໃຫ້ນັ້ນແຫຼະ ຕຸ້ຍພີດີງາມ ລູກກິນເຂົ້າກິນນ້ຳ ລູກ ກິນເຂົ້າ ເຈັບໂຊເຫິງຫຼາຍ ໝົດກໍໄດ້ເງິນນີ້ ໝົດເນື້ອໝົດຕົວແລ້ວ. ໝົດແລ້ວພີ່ນ້ອງເອີຍ ມັນສອງສາມທິດແລ້ວ. ກິນເຂົ້ານອນຫຼັບເນາະ ເອົາ ເອົານີ້ລະ ນ້ອງເອົາອ້າຍມາຕໍ່ຍອດອີກ ພໍໄດ້ໄປ. ອາຈານເພິ່ນວ່າເປັນແລ້ວ ອາຈານ ຂອງໃຜອັນນີ້ ໃຫ້ດີກະບາດຂາດຈັກທີແລ້ວ. ເຊົາແລ້ວແຫຼະ. ເຊົາໄວໆແລ້ວ. ໄປຊື້ອັນ ດີວັນດີຄືນ ຈະໄປໂຮງໝໍເປັນຄ່າໃຊ້ຈ່າຍ ນີ້ແຫຼະ ບໍ່ຮູ້ວ່າມັນຊິດີຕອນໃດນະ ຜູ້ຊິດີໄວດີຊ້າ. ໄປເນາະ. ເບິ່ງ ຊິພາເບິ່ງຕາອ້າຍກຸ້ງພີ່ນ້ອງ ໃສ່ອ້າຍກຸ້ງເບິ່ງຕາເຈົ້ານະ ວ່າເບິ່ງໃກ້ໆ ເບິ່ງພີ່ນ້ອງ ເຫຼືອງໆເດ້. ເຫັນບໍ່? ບັກເຫຼືອງໆເນາະ. ເປັນຂີ້ໝີ່ ຫັ້ນແຫຼະ ທັງເຫຼືອງທັງຈ່ອຍ. ໜ້າກໍເຫຼືອງ ກະໂຕກໍເຫຼືອງ ແຕ່ວ່າດຽວນີ້ມັນເລີ່ມແຫຼແລ້ວເດ້. ເບິ່ງພີ່ນ້ອງ ແຂ້ງຂາມີແຕ່ກະດູກ ແຕ່ກີ້ນະ ຄົນຕຸ້ຍ ໆ 60 ປາຍໂລ ຄັນແມ່ມັນເລີຍດີ. ຂ້ອຍກໍສົ່ງແມ່ແລ້ວດຽວນີ້ ຫ່ວງລູກຈັກຊິຊັ້ນ. ລົງໄປຫຼາຍ ແຂງເນາະ. ທຳມາແຈ້ງມາ ມີແຕ່ເອື້ອຍແຕ່ນ້ອງແລ້ວມາຢູ່ນຳ ເບິ່ງກັນເຕັມຢູ່ນີ້ແຫຼະ. ປະມານມື້ອື່ນມື້ຮືເນາະ ພາກັນໄປໂຮງໝໍ ເພາະວ່າອັນທາງເຮືອນເອື້ອຍມິງເພິ່ນກໍຍັງບໍ່ແລ້ວວຽກພີ່ນ້ອງ ມື້ນີ້ເຮັດບຸນ. ແລ້ວມື້ອື່ນ. ແມ່ນ ແລ້ວມື້ອື່ນ. ໄປກວດເບິ່ງອີກພີ່ນ້ອງເອີຍ ກວດເບິ່ງໃໝ່. ອັນໃນໃຈນ້ອງຄອນກໍຢາກພາໄປວຽງພຸ້ນແຫຼະພີ່ນ້ອງເອີຍ ບ່ອນທີ່ແບບບ່ອນໃຫຍ່ຊີ້ນະ. ເມື່ອຍ ອ້າຍເມື່ອຍ ບໍ່ຢາກນັ່ງ. ແມ່ນ ເພິ່ນເມື່ອຍນັ່ງລົດ ແລ້ວກໍຫຼາຍຢ່າງຫັ້ນແຫຼະ. ແຕ່ອີກຢ່າງໜຶ່ງກໍຄ່າໃຊ້ຈ່າຍມັນ. ແມ່ນ ຫຼາຍ ຄັນໄດ້ໄປບ່ອນນັ້ນແລ້ວກໍດີຫັ້ນແຫຼະ ຫຼາຍເບິດແຫຼະ. ຫຼາຍ. ເບິ່ງໄປຕາມຕົວຈິງພີ່ນ້ອງ ຫາປົວແຖວບ້ານນີ້ກ່ອນ. ກິນຢາພື້ນເມືອງໄປນຳ. ເອົາ ນອນພັກຜ່ອນຊະ ຊິອອກໄປນອກກ່ອນ. ຕອນນີ້ນ້ອງຄອນກໍອອກມານອກແລ້ວພີ່ນ້ອງເອີຍ ກໍຜູກແຂນຜູກຫຍັງແລ້ວ ຫຼາຍອັນນັ້ນແລ້ວ. ນ້ອງຄອນກໍບໍ່ຢາກຖາມອ້າຍຫຼາຍ ເພາະວ່າເພິ່ນກໍເມື່ອຍແດ່ຫັ້ນນະພີ່ນ້ອງ ບໍ່ຢາກຖາມຫຼາຍ ເມື່ອຍ ຢາກໃຫ້ເພິ່ນພັກຜ່ອນ. ແລ້ວນ້ອງຄອນນະມາກັບອີ່ແມ່ມື້ຄືນນີ້ ກໍນອນນຳກັນກັບອ້າຍຫັ້ນແຫຼະ. ນ້ອງຄອນນະເຫັນອ້າຍແລ້ວກໍອີ່ຕົນພີ່ນ້ອງເອີຍ ຈາກຄົນທີ່ແບບວ່າແຂງແຮງ ແລ້ວກໍຕຸ້ຍພີດີງາມຫັ້ນນະ ຜິວພັນກໍບໍ່ໄດ້ອັນເປັນແບບນີ້ຊີ້ນະ ບັດນີ້ລາວວ່າໂຊມໄປເບິດ ແບບຕານະເຫຼືອງເລີຍພີ່ນ້ອງ. ບາດແລງນ້ອງຄອນຊິຖ່າຍໃຫ້ເບິ່ງ ຕາອ້າຍກຸ້ງນະແບບເຫຼືອງແບບ ເຊື່ອໄດ້ວ່າມັນບໍ່ເປັນເຫຼືອງຈາງໆນະ ມັນເຫຼືອງເລີຍຫັ້ນນະ. ຄັນເບິ່ງໃກ້ໆນະມັນຈະບໍ່ເຫັນ ຄັນໄປຖ່າຍໃກ້ໆແລ້ວມັນຈະເຫັນ. ຕອນນີ້ໃຫ້ເພິ່ນພັກຜ່ອນກ່ອນ ແລ້ວກະຜູ້ໃຫຍ່ເພິ່ນກະນັ່ງລົມກັນ ແບບປຶກສາເລື່ອງຍົມເລື່ອງຢາເນາະ ກະຫາຫຼາຍວິທີ ຫຼາຍທາງຢູ່ ອັນ ທັງໝໍຫຼວງ ແລ້ວກະໝໍແບບ ຢາພື້ນເມືອງຫຍັງຫັ້ນນະ ເພິ່ນກໍຫາມາ ບາງອັນກໍກິນໃສ່ກໍໂອເຄ ແບບເຊົາ ມັນບໍ່ເມື່ອຍຊີ້ນະ ບາງອັນກໍແບບບໍ່ຖືກ ແລ້ວກໍຍັງຊິມາປຶກສາກັນອີກ ຖ້າແມ່ອານົນ ເອື້ອຍໝິງເພິ່ນແລ້ວວຽກແລ້ວງານ ແລ້ວກໍພາກັນໄປໂຮງໝໍອີກ ກວດຄືນເບິ່ງອີກຊີ້ນະ. ວ່າແຫຼະ ນ້ອງຂວັນຍັງຊິນອນນີ້ຫຼາຍມື້ຢູ່ພີ່ນ້ອງ ຈົນພຸ້ນແຫຼະ ຈົນມື້ເມືອວຽງພຸ້ນແຫຼະ ຈົນອ້າຍໄຄພຸ້ນແຫຼະ ກໍຊິຢູ່ພີ້ແຫຼະພີ່ນ້ອງ ເບິ່ງອ້າຍ ອີ່ຕົນອ້າຍພີ່ນ້ອງ ແບບ ນ້ອງຂວັນກັບອ້າຍກັ້ງກໍພາກັນຊ່ອຍ ອ້າຍກໍຊ່ອຍໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ ເພາະວ່າບາງຄົນກໍແບບມີຫຍັງຫຼາຍໆຢ່າງແດ່ຊີ້ນະ ຕ້ອງໃຊ້ຕ້ອງຫຍັງແດ່ ກໍເລີຍຊ່ອຍກັນໄປຜູ້ລະເລັກຜູ້ລະໜ້ອຍ. ວ່າແລ້ວນ້ອງຂວັນຊິໄປຖ່າຍຣີວິວເຮືອນອ້າຍກຸ້ງໃຫ້ເບິ່ງເດີພີ່ນ້ອງເດີ ເຮືອນອ້າຍກຸ້ງນີ້ແບບບັນຍາກາດດີໆ ແລ້ວກໍເປັນຕາຢູ່ທີ່ສຸດ ແຕ່ທາງໃນຊິບໍ່ໂອເຄປານໃດ ເພາະວ່າຝົນຮົ່ວ ແລ້ວກໍມັນກໍມີຫຼາຍບ່ອນແດ່ເນາະ ທີ່ບໍ່ແລ້ວຫຍັງຫັ້ນນະ. ວ່າແລ້ວນ້ອງຂວັນຊິຖ່າຍໃຫ້ເບິ່ງ ເບິ່ງແຕ່ທາງນອກນີ້ແບບສຸດຍອດເລີຍ. ອັນນີ້ແມ່ນທາງຕາເວັນອອກເລີຍພີ່ນ້ອງເອີຍ ຕອນເຊົ້າຫັ້ນນະ ນັ່ງຢູ່ອັນນີ້ແຫຼະ ກັບອີ່ພໍ່ອີ່ແມ່ນັ່ງກິນກາເຟຕາເວັນອອກ ແລ້ວກໍເບິ່ງຕາເວັນຂຶ້ນຫັ້ນນະພີ່ນ້ອງ. ມື້ເຊົ້ານີ້ກະສາມສີ່ຄົນ ທັງພໍ່ເຖົ້າ ແລ້ວກະນ້າບ່າວນ້າສາວແຖວຫຼັງເຮືອນນີ້ແຫຼະພີ່ນ້ອງ ເພິ່ນກໍມານັ່ງຫຼິ້ນ ມາກິນກາເຟ ກິນໂອວັນຕິນ ແລ້ວກໍມາຈອບມາຄອຍຕະຫຼອດ ກະເພິ່ນກໍມາຕະຫຼອດພີ່ນ້ອງ ຫຼາຍບ່ອນກໍມາ ບາງທີກໍພີ່ນ້ອງທາງບ້ານນ້ອງຄອນພຸ້ນແຫຼະມານະ. ເຮືອນອ້າຍກຸ້ງນີ້ຄົນລະບ້ານກັບເຮືອນນ້ອງຄອນເດີພີ່ນ້ອງ ທາງເຮືອນນ້ອງຄອນນະແມ່ນບ້ານໂພໄຊ ເຮືອນອ້າຍກຸ້ງແມ່ນບ້ານພະນົມໄຊນີ້ນະ. ແລະພີ່ນ້ອງສ່ວນຫຼາຍກໍແມ່ນຢູ່ບ້ານໂພໄຊເບິດ ພີ່ນ້ອງທາງອີ່ພໍ່ຈັ່ງຊີ້ນະ ເຂົາເຈົ້າກໍແບບພາກັນມາ ບາງທີກໍຂີ່ລົດຈັກ ຂີ່ລົດໃຫຍ່ ທາງນະປາດເປື້ອນແທ້ໆ ບາງທີຝົນຕົກ ເພາະວ່າທາງມາເຮືອນອ້າຍກຸ້ງແມ່ນເປັນທາງແດງພີ່ນ້ອງ ຂີ້ຕົມ ແຕ່ວ່າຮູ້ສຶກວ່າຊ່ວງນີ້ແມ່ນໄຄແລ້ວ ເພາະວ່າເຂົາເຈົ້າໃສ່ດິນຊາຍຫັ້ນນະ ແຕ່ກ່ອນນະເປັນຂີ້ດິນແດງໜຽວໆຫັ້ນນະພີ່ນ້ອງ ມື່ນໄຕມື່ນຂວາ ຂີ່ລົດຊັດເຂົ້າແຈ ບາງຄົນກໍເລີຍ ໂອ້ ບໍ່ໄປໃສແຫຼະ. ຝົນຕົກອີກພີ່ນ້ອງ ຕົກເບິດມື້ເລີຍ ອັນນີ້ກໍຕົກຢູ່ ຕົກດິນແບບຄ່ອຍໆ ບໍ່ໄດ້ແຮງປານໃດຊີ້ນະ ແຕ່ມື້ເຊົ້ານີ້ຕົກ ແລະເຮືອນອ້າຍກຸ້ງແບບບໍ່ມີເພດານຫັ້ນນະພີ່ນ້ອງ ແລ້ວມັນເປັນແຜ່ນຫຍັງກໍເອີ້ນ ອາລູຊິງບໍ ເປັນແຜ່ນເຫຼັກຫັ້ນນະ ສຽງມັນລະດັງແຮງຫັ້ນນະ ນ້ອງຄອນຊິຖ່າຍຄລິບຕອນໃດກໍຖ່າຍບໍ່ໄດ້. ພີ່ນ້ອງ ບາດແລງນ້ອງຄອນຖ່າຍອ້າຍກຸ້ງເພິ່ນນັ່ງກ່ອນ ນ້ອງຄອນຈັ່ງຊິໄປຖ່າຍເອົາ. ກະສຳລັບຄລິບນີ້ເນາະ ນ້ອງຄອນກະໄດ້ຂໍລາໄປກ່ອນພີ່ນ້ອງ ກໍຍັງຊິຢູ່ນີ້ດົນເຕີບຢູ່ພີ່ນ້ອງເອີຍ ກໍຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຄືເກົ່າຫັ້ນແຫຼະ ຢ່າພາດປະພາດຖິ້ມນ້ອງຄອນເດີ ຝາກຕິດຕາມຊ່ອງນ້ອງຄອນສາວລາວແດ່ເດີພີ່ນ້ອງ ແລ້ວກະຝາກເປັນກຳລັງໃຈໃຫ້ອ້າຍກຸ້ງແດ່ເດີພີ່ນ້ອງ. ຕອນປ່ວຍນີ້ກຳລັງໃຈຄືທີ່ສຸດເນາະພີ່ນ້ອງເນາະ. ເອົາ ພີ່ນ້ອງ ກະສຳລັບຄລິບນີ້ຂໍລາໄປກ່ອນພີ່ນ້ອງ ສະບາຍດີ.